ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນຊາວເຟສບຸກເນາະ ແລ້ວກໍຊາວຢູທູບເຮົາເນາະ ເບິດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ບໍ່ວ່າຈະຢູ່ໃກ້ຢູ່ໄກເນາະ ຢູ່ທາງພາຍໃນ ຫຼືວ່າທາງຕ່າງປະເທດເນາະ. ມື້ນີ້ເນາະພີ່ນ້ອງ ຂ້ອຍຊິພາພໍ່ແມ່ພີ່ນ້ອງເນາະ ມາເບິ່ງມາຊົມບັນຍາກາດເນາະ ງານບຸນປະຈຳປີ ຢູ່ທີ່ບ້ານໄຜ່ລ້ອມ ໃນເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ປະຈຳປີ 2025 ເນາະ. ງານນີ້ກໍຖືວ່າເປັນງານທີສອງ ພີ່ນ້ອງເອີຍ ທີ່ຂ້ອຍໄດ້ມີໂອກາດເນາະ ມາຖ່າຍຄລິບເນາະ ໃຫ້ພໍ່ແມ່ພີ່ນ້ອງເນາະ ໄດ້ເບິ່ງໄດ້ຊົມ ພີ່ນ້ອງເອີຍ. ອັນນີ້ກໍຊິເປັນພາບບັນຍາກາດພາຍໃນງານເນາະ ພີ່ນ້ອງ. ບັນຍາກາດພາຍໃນງານນັ້ນກໍຊິປະມານນີ້ແຫຼະ ພີ່ນ້ອງເອີຍ. ດຽວເຮົາຊິພາໄປເບິ່ງຂະບວນກອງຕຸ້ມເນາະ ຂະບວນກອງຕຸ້ມກອງຫາງ ພີ່ນ້ອງເອີຍ. ອັນນີ້ກໍຊິເປັນຂະບວນກອງຕຸ້ມເນາະ ພີ່ນ້ອງ ຂະບວນກອງຕຸ້ມກອງຫາງເພິ່ນ ມີທັງນ້ອງໆນັກຮຽນເນາະ ແລ້ວກໍຜູ້ອາວຸໂສເພິ່ນ ພີ່ນ້ອງເອີຍ ເພິ່ນຟ້ອນກອງຕຸ້ມເນາະ. ຖ້າວ່າຜູ້ໃດເຂົ້າມາເບິ່ງມາຊົມຄລິບ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ. ບັນຍາກາດຂະບວນຟ້ອນ ພີ່ນ້ອງເອີຍ ຟ້ອນກອງຕຸ້ມກອງຫາງ. ສຳລັບງານນີ້ເນາະພີ່ນ້ອງ ກໍຖືວ່າເປັນງານບໍ່ໃຫຍ່ປານໃດພີ່ນ້ອງເອີຍ. ງານບຸນບັ້ງໄຟເນາະ ແຕ່ວ່າບໍ່ມີບັ້ງໄຟຈັກບັ້ງອີກ ມາງານນີ້ກໍໄດ້ພີ່ນ້ອງເອີຍ. ຂະບວນກອງຕຸ້ມກອງຫາງເພິ່ນມ່ວນແຮງພີ່ນ້ອງເອີຍ. ບັນຍາກາດເນາະພີ່ນ້ອງ ໂດຍລວມໃນງານຊິປະມານນີ້ເນາະ. ຂະບວນກອງຕຸ້ມນ້ອຍໆ ພີ່ນ້ອງ ແຕ່ວ່າມັນແຮງເນາະ. ບອກເສຍທຸກຄົນມາງານນີ້ ບັ້ງໄຟບໍ່ມີບໍ່ພໍ່ໃຫຍ່? ມີ ມີບໍ່? ຄືບໍ່ເຫັນຊະ? ຄືບໍ່ເຫັນມີບັ້ງໄຟຊະ? ໂອ້ຍ ຢ່າປະ ໂອ້ໂຫ. ອັນນີ້ຄືຂະບວນຟ້ອນພີ່ນ້ອງ. ຂະບວນຟ້ອນກອງຕຸ້ມກອງຫາງພີ່ນ້ອງເອີຍ ນີ້ເນາະ. ໂອເຄພີ່ນ້ອງ ດຽວເຮົາຊິພາອອກໄປເລາະເບິ່ງບັນຍາກາດທາງດ້ານນອກຂອງງານເນາະ. ຕອນນີ້ຈຸດທີ່ຂ້ອຍຢູ່ຕອນນີ້ແມ່ນຢູ່ໃນວັດເນາະ.